ສະບາຍດີພີ່ນ້ອງ, ມື້ນີ້ອາລີຊິພາທຸກຄົນໄປພົກຫອກກິນໝາກສາ. ບໍ່ແນ່ໃຈວ່າຄົນອື່ນຊິໄປນັ່ງຫຼືບໍ່. ມື້ນັ້ນອາລີໄປເນາະ ໄດ້ສອງໂຕພີ່ນ້ອງ, ແຕ່ວ່າໝູ່ໄປນັ່ງແລ້ວມັນມາສີ່ໂຕ, ໝູ່ບໍ່ໄດ້ຈັກໂຕພີ່ນ້ອງ. ແຕ່ມື້ນີ້ອາລີຊິໄປນັ່ງບ່ອນໝູ່ອາລີນັ່ງເນາະ. ບໍ່ແນ່ໃຈວ່າຊິມີຄົນໄປນັ່ງ ຫຼືວ່າມັນຊິເຂົ້າບໍ່ນະ, ໄປລຸ້ນເບິ່ງນຳກັນພີ່ນ້ອງ. ບັນຍາກາດຕອນແລງ ອັນນີ້ 5 ໂມງຫຍັງພີ່ນ້ອງ, ດຽວຈັກໜ້ອຍກໍມາແລ້ວ 5 ໂມງເຄິ່ງ ຫອກເຂົ້າມາລະ. ແນວນີ້ພີ່ນ້ອງ ອາລີຊິວ່າ ອັນນີ້ມັນໄຮ່ເຂົາເຈົ້າແຂ້ວປີນີ້, ແຂ້ວຫາກະແລ້ວເດືອນແລ້ວນີ້, ແລ້ວອາລີມາເລາະແລ່ນແຖວນີ້ແຫຼະ. ເສຍດາຍເຂົາເຈົ້າມາແຂ້ວບ່ອນນີ້, ຄັນບໍ່ແຂ້ວບ່ອນນີ້ ບ່ອນນີ້ອາລີໄດ້ຕະຫຼອດເລີຍ. ແລ້ວອາລີຊິນັ່ງພົກຫອກແຖວນີ້ພີ່ນ້ອງ, ແຖວກອງກົກໄມ້ໃຫຍ່ຂາວໆແຫຼະ. ນີ້ສຽງນົກຮວກ ສຽງນົກຂຸນໂດກບັກຫຼາຍແຖວນັ້ນ. ມື້ນີ້ຫວັງວ່າຊິມາຮອດປະມານສາມໂຕພີ່ນ້ອງ. າສາມໂຕແລ້ວ. ໄປພຸ້ນໝົດ ໄປພຸ້ນສອງ ໄປພຸ້ນສອງໂຕ ມີໂຕ ປືນຂີ້ເຫຍື້ອ ແກັບມັນບໍ່ດີນະພີ່ນ້ອງ ແກັບມັນຕີບໆແລ້ວລະ. ມາອີກແລ້ວ ມາອີກແລ້ວ. ໂອ້ ຄັນແຕກແນວນີ້ໄດ້ໝົດເລີຍທຸກຄົນ. ຮຽບຮ້ອຍ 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 ໂຕໜຶ່ງ. ລີຊິລອງບໍ່ຍ້າຍເບິ່ງພີ່ນ້ອງ ອາລີຊິນັ່ງຢູ່ນີ້ ຄັນວ່າມັນບໍ່ມາ ມື້ອື່ນອາລີຊິມານັ່ງບ່ອນເກົ່ານີ້ ແຕ່ວ່າມື້ອື່ນອາລີຊິຍ້າຍໄປພຸ້ນ ເພາະວ່າໝາກອັນນີ້ມັນມີບັກຫຼາຍຢູ່ນີ້ນະ ມັນແຕ່ພຸ້ນນະ ລຽນມາຈົນຮອດບ່ອນນີ້ ບ່ອນນີ້ຫາກະສຸກພີ່ນ້ອງ.